ໂທ້ ແດດຂະໜາດພີ່ນ້ອງເອີຍເນາະ ແດດແບບຫູດັບຕັບໄໝ້ເລີຍ ໂພດອີ່ຫຼີ. ຕອນນີ້ທຳຂັ້ນຕອນ ເພິ່ນເອີ້ນຫຍັງອັນນີ້? ໝອກໄດ໋ນີ້. ຮະ? ໝອກຕະກ້າເພິ່ນວ່າ. ໝອກ. ໝອກເພິ່ນວ່າ. ອັນນີ້ເພິ່ນເອີ້ນໝອກ ມອບບໍ່ ຄືໝອກ? ມອບ ມອບ ມອບ. ທາງພໍ່ແມ່ເພິ່ນວ່າໝອບ. ມອບກ້າ ມອບຕະກ້າເນາະ. ມອບໃຫ້ມັນພຽງ. ຄັນເຂົ້າໃສ່ເພິ່ນວ່າ ມອບອັນໃຫ້ມັນພຽງກັນ ໃຫ້ມັນພຽງກັນ ພັນເຂົ້າມັນສະເໝີບັດ. ມັນບໍ່ຈົມ ມັນພຽງກ້ຽງນະ. ໂອ້ ເຮັດໃຫ້ມັນກ້ຽງນີ້ນະ. ເຮັດໃຫ້ມັນກ້ຽງ ເວົ້າງ່າຍເນາະ. ເພິ່ນວ່າເຮັດໃຫ້ມັນກ້ຽງ ພາສາແບບພາສາບ້ານໆເຮົາ ແບບເຮັດໃຫ້ມັນກ້ຽງ. ລາວວ່າໝອກ. ໂອ້ ຫຼາຍຄູ່ຫຼາຍຄົນກໍຍັງບໍ່ຮູ້ເດ້ນີ້ພີ່ນ້ອງເອີຍເນາະ. ເຮັດຫຍັງບໍ່ຈັກນະ. ຄາດນາພຽງຄັກບໍ່ຄັກແລ້ວ ບັດຍັງ ເພື່ອມັນກ້ຽງ ແລ້ວກໍບ້ານງາມ. ຕົກແທ້ມັນກໍເບິ່ງວ່ານີ້ ນີ້ເນາະ ມັນເບິ່ງແລ້ວມັນກໍເປັນອັນໜຶ່ງອັນດຽວກັນເນາະ. ຕ່າງກັນເລີຍຫະ. ຄືຕະ ຈັກທີ່ຈັກຫ່າງພໍບໍ່? ເນາະ ພີ່ນ້ອງເນາະ ກະໃຫ້ທາງພໍ່ລຸງເພິ່ນຮື້ອັນນີ້ກ່ອນ ພີ່ນ້ອງເອີຍ ມື້ນີ້ຮື້ອັນວ່າ ໂອ້ຍ ອຶບ ອຶບ ມ້າງຂອງລາວອີ່ຫຼີນີ້ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ນີ້ກະຍັງບໍ່ທັນໄດ້ມ້າງລົງຊ້ຳໄດ໋ນີ້ເນາະ ບັນໄດເຮືອນລາວນີ້ ຍັງເປັນບັນດົງບັນໄດຂຶ້ນຕົ້ນໄມ້ຢູ່ ພີ່ນ້ອງເອີຍເນາະ. ດຽວຊິຫາຄູ່ຫາຄົນມາອັນໄງ່ລົງ. ມັນກໍຄືຍັງເຫັນລາວຢູ່ຕົ້ນໄມ້ຕົ້ນຕອກຊ້ຳ ພີ່ນ້ອງເອີຍເນາະ ທາງຕູ້ພໍ່ເພິ່ນກໍໄດ້ ໂທ້ເນາະ. ເອົາ ພີ່ນ້ອງເອີຍເນາະ ຫຼັງຈາກສູ້ວຽກສູ້ງານທາງນັ້ນແລ້ວ ກໍມາສູ້ວຽກສູ້ງານໂຕນີ້ບາດນີ້ເນາະ. ປາໂທ້ ໄຮ່ໃຫຍ່ແທ້ອັນນີ້ ພີ່ນ້ອງເອີຍ. ໂອ້ຍ ໂອ້ໂທ້ ພີ້ເນາະ. ມື້ນີ້ກະມາເບິ່ງບັນຍາກາດການຫວ່ານກ້າ ພີ່ນ້ອງ ມື້ນີ້ເນາະ ຫວ່ານກ້າຫວ່ານບຸ້ງ ລົງໄຮ່ລົງນາມື້ນີ້ ພີ່ນ້ອງ. ເອົາ ກ່ອນອື່ນເດີ ພີ່ນ້ອງເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນຄືເກົ່າ ພີ່ນ້ອງເນາະ. ມື້ນີ້ກະຕຽມຊຸດລົງຕົມ ພີ່ນ້ອງເອີຍ ມື້ນີ້ ໃຫ້ພໍ່ລຸງເພິ່ນມາໄຖຕະກ້າໃຫ້ ແລ້ວກໍຊິຫວ່ານ ພີ່ນ້ອງເອີຍ ຫວ່ານຕະກ້າກ່ອນມື້ນີ້ ຫວ່ານກ້າຫວ່ານບຸ້ງກ່ອນເນາະ. ນີ້ ກ່ອນຊິເດີນທາງຂຶ້ນເຊໂປນອີກກ່ອນ ພີ່ນ້ອງເອີຍ ເອົາຫວ່ານກ້າໄວ້ໃຫ້ຄົນດຳກ່ອນເນາະ. ໂທ້ ລົງໄຮ່ລົງນາເດີ ພີ່ນ້ອງ ມື້ນີ້ເດີ. ນີ້ກະໜອງປາ ພີ່ນ້ອງເອີຍເນາະ. ໂທ້ ເພິ່ນດູດຂຶ້ນມາໃສ່ຕາກ້າ ເບິດຫຼາຍເຕີບເດ້ພີ່ນ້ອງເອີຍເນາະ. ໂອ້ໂທ້ ເອົາ ພີ່ນ້ອງເອີຍເນາະ ກະເບິ່ງຊົມບັນຍາກາດການຫວ່ານກ້າມື້ນີ້ພີ່ນ້ອງເອີຍເນາະ ພາພີ່ພານ້ອງມາຊົມຢູ່ໄຮ່ຢູ່ນາຂອງບ່າວຈັນເອງເນາະ. ຊິຫວ່ານເບິດເລີຍໄຮ່ນີ້ພີ່ນ້ອງເອີຍ ດຳເອົາເນາະປີນີ້ເນາະ ເພາະວ່າປີກາຍນີ້ໄດ້ທົດສອບໄປແລ້ວພີ່ນ້ອງເອີຍເນາະ ບໍ່ຜ່ານ ເພາະວ່າຫຍ້າຫຼາຍເນາະ ໄດ້ປະມານ 30 ກວ່າກະສອບ. ມາລຸ້ນກັນພີ່ນ້ອງເອີຍເນາະ ວ່ານາດຳກັບນາຫວ່ານ ອັນໃດຊິໄດ້ເຂົ້າກວ່າ ວ່າຊັ້ນຊະ. ພໍ່ລຸງເພິ່ນຄາດໃຫ້ເນາະ ດູດກ້າເອົາ ດູດນ້ຳເອົາພີ່ນ້ອງເອີຍ ເພາະວ່ານ້ຳມັນເບິດເນາະ. ອັນນີ້ຕົ້ນໄມ້ປູກກັບນ້ອງເຊີມື້ນັ້ນພີ່ນ້ອງເອີຍ ກະຖືວ່າຕິດແລ້ວເນາະ. ໂອ້ ອັນນີ້ຕົ້ນສົ້ມພໍດີເດ້ນີ້ພີ່ນ້ອງເອີຍເນາະ ບໍ່ໄດ້ແມ່ນອີ່ຫຍັງເດ້ນີ້. ໂອ້ ອັນນີ້ນີ້ຊິແກ້ໄຂບັນຫາແນວໃດເດ້ນີ້ພີ່ນ້ອງເອີຍເນາະ. ມັນມີ ບໍ່ແມ່ນບົ້ງເດ້ພີ່ນ້ອງເອີຍ ເປັນຄ້າຍເປັນເພ້ຍ ມັນກັດກິນເບິດເລີຍນີ້ພີ່ນ້ອງ ຕົ້ນໝາກຊົມພູເນາະ. ໂອ້ ເຮັດຈັ່ງໃດເນາະ ຊິຕາຍຊື່ໆແລ້ວນີ້ພີ່ນ້ອງເອີຍເນາະ ຕົ້ນກຳລັງງາມ. ເນາະ ອ່ະ ພີ່ນ້ອງ ຖ້າຜູ້ໃດມີວິທີກຳຈັດມະແລງ ຄອມເມັນມາບອກແດ່ເນາະ ພີ່ນ້ອງເນາະ. ນີ້ສົ້ມພໍດີ ໂພດໂພວ່າງາມພີ່ນ້ອງເອີຍ ສົ້ມພໍດີເນາະ. ຫົວສີໄຄກໍສຸດຍອດເລີຍ ຫົວສີໄຄ. ບັດຕົ້ນນີ້ບໍ່ເປັນຫຍັງນີ້ພີ່ນ້ອງເນາະ ແທງທີ່ຕົ້ນໝາກຊົມພູຄືກັນ ບໍ່ເປັນຫຍັງຕົ້ນເນາະ. ອັນນີ້ກໍຊິບໍ່ລອດແລ້ວນີ້ພີ່ນ້ອງເອີຍ. ນີ້ ມັນຫ່ຽວແຫ້ງ ອັນນີ້ຕົ້ນໝາກອັນລິນຈີພີ່ນ້ອງເອີຍເນາະ. ໝາກລິນຈີນີ້ມັນຄ່ອນຂ້າງຈະປູກຍາກ ມັນຕ້ອງອາກາດເຢັນ ຕ້ອງນ້ຳພຽງພໍເນາະ. ຍັງບໍ່ລອດອີກແລ້ວ ໂຕນີ້ກໍໄດ້ພີ່ນ້ອງເອີຍ. ໂອ້ຍ ຈັ່ງໃດເດເນາະ. ອັນນີ້ກໍຕົ້ນໝາກມ່ວງກຳລັງຜລິດອກອອກຜົນເນາະ. ໂອ້ ຮຽບຮ້ອຍແລ້ວຕົ້ນນີ້ພີ່ນ້ອງເອີຍເນາະ ເປື່ອຍ ໝາກຄຸງຂ້ອຍເນາະ ພໍໄດ້ແຕ່ໂຕນີ້ ນີ້ກໍຈັກຊິລອດບໍ່ລອດອັນນີ້ພີ່ນ້ອງເອີຍ. ເພາະວ່າມັນດິນບໍ່ອົມນ້ຳເນາະ ມັນຕ້ອງມີນ້ຳຫົດຕະຫຼອດ ດິນບໍ່ອັນນັ້ນ. ອ້າຍ ຮຽບຮ້ອຍແລ້ວພີ່ນ້ອງ. ໂອ້ ໝາກມ່ວງຂ້ອຍລູກໜຶ່ງຫາຍພີ່ນ້ອງເອີຍ. ອັນນີ້ກໍຍັງບໍ່ຍັງດອກເນາະ ໝາກຫຸ່ງ ມັນແດດ. ແດດ ມັນຕ້ອງປູກລະດູຝົນພຸ້ນພີ່ນ້ອງ ໝາກຫຸ່ງເນາະ ຕ້ອງຫົດຕະຫຼອດ. ໂອ້ຍ ເຫຼືອສອງຕົ້ນເຄາະເລາະ ຕາຍຄັກບາດ. ອໍ ໂທ້ ແດດຂະໜາດພີ່ນ້ອງເອີຍເນາະ ແດດແບບຫູດັບຕັບໄໝ້ເລີຍ ໂຄດດີ. ພຸ້ນແຫຼະ ຊ່ວງ ບ່າຍພຸ້ນແຫຼະ ຈັ່ງຊິໄດ້ຫວ່ານ ໃຫ້ເພິ່ນສະຫວັນກ່ອນ ພີ່ນ້ອງເອີຍ. ຈະປະແນວໃດກໍບໍ່ຄັກເດ້. ມັນມິດເຂົ້າມັນບໍ່ລົງເນາະ. ບໍ່ລົງເດ້ ບໍ່ອອກເດ້ນະ. ເອີ ຂ້ອຍເຮັດນາຂ້ອຍນັ້ນ ເຖິງເຕີບຈັກໜ້ອຍ ສະໝັດຈັກໜ້ອຍມາໄດ້ນະ. ເອີ ເປັນວ່າອິນເຖິງເນາະມື້ນະ. ມັນພູລຸງລ່າງຢູ່ນັ້ນເນາະ. ໂອ້ ເບິ່ງພີ່ນ້ອງເອີຍ. ຂ້ອຍເຮັດນາ ເຂົ້າອອກງາມເດ້. ເອີ ເພາະວ່າມັນອົມດິນເນາະ. ເພາະວ່າມັນລົງນຳເດ້. ເອີ ແຕ່ພູໄອ້ກອງກັນເຫື່ອແຫ້ງເດ້ນະ. ມັນພູຢູ່ເທິງອັນນົກກະຈາບເອົາໄປກິນຊື່ໆເນາະ. ເອົາດິນເຈົ້າມັນ ຕອນນີ້ທຳຂັ້ນຕອນ ເພິ່ນເອີ້ນຫຍັງອັນນີ້? ມອກເດ້ນີ້. ຮະ? ມອກຕະກ້າເພິ່ນວ່າ. ມອກ. ເອີ ເອີ ມອກເພິ່ນວ່າ. ອັນນີ້ເພິ່ນເອີ້ນມອກ ມອບບໍ່ ຄືມອກ? ມອບ ມອບ ມອບ. ຕາຍພໍ່ແມ່ເພິ່ນວ່າມອບ. ເອີ ມອບກ້າ ມອບອັນ ມອບຕະກ້າເນາະ. ເອີ ມອບອັນພຽງ. ເອີ ເຂົ້າໃສ່ເພິ່ນວ່າ. ມອບອັນໃຫ້ມັນພຽງກັນ. ໃຫ້ມັນພຽງກັນ ຜ່ານເຂົ້າມັນສະເໝີບັດ. ເອີ ມັນບໍ່ຈົມ ມັນພຽງກ້ຽງນະ. ໂອ້ ເຮັດໃຫ້ມັນກ້ຽງນີ້ນະ. ເອີ ເຮັດໃຫ້ມັນກ້ຽງ ເວົ້າງ່າຍໆເນາະ. ເອີ ເພິ່ນວ່າເຮັດໃຫ້ມັນກ້ຽງ. ພາສາແບບພາສາບ້ານໆເຮົາ ແບບເຮັດໃຫ້ມັນກ້ຽງ. ໂບຮານວ່າມອກ. ໂອ້ ຫຼາຍຄູ່ຫຼາຍຄົນກໍຍັງບໍ່ຮູ້ເດ້ນີ້ ພີ່ນ້ອງເອີຍເນາະ. ເຮັດຫຍັງກໍບໍ່ຈັກນະ. ເອີ ແຕ່ຍັງໃໝ່ຢູ່ວ່າ. ເອີ ຄາດນາພຽງຄັກບໍ່ຄັກແລ້ວ ບັດຍັງ ເພື່ອມັນກ້ຽງ ແລ້ວກໍບ້ານງາມ. ເອີ ຕົກແທ້ມັນກໍເບິ່ງບັດນີ້. ນີ້ເນາະ ມັນເບິ່ງແລ້ວມັນກໍເປັນອັນໜຶ່ງອັນດຽວກັນເນາະ. ຕ່າງກັນເດ້ຫະ. ແຕ່ມອກບໍ່ມອກຄືຕ່າງກັນເດ້ຫະ. ແຕ່ບ້ານແບບຊັ້ນມັນກໍບໍ່ງາມ. ນີ້ ອັນນີ້ຍັງບໍ່ທັນໄດ້ມອບນີ້ ພີ່ນ້ອງເອີຍ. ມັນກໍບໍ່ງາມຫະ. ເອີ ຍັງບໍ່ທັນໄດ້ມອບ ແລ້ວກໍມັນກໍຊິເປັນກະຕູດກະຕີດເນາະ. ເອີ ໂຕນີ້ບັດມອບແລ້ວມັນກໍຊິເປັນແບບວ່າກ້ຽງໆນະ ເຮັດໃຫ້ມັນພຽງວ່າຊັ້ນຊະ. ພຽງ ພຽງເດືອມ. ເອີ ໃຫ້ມັນງາມພຽງ ໃຫ້ມັນພຽງ. ເອີ ເຂົ້າເຮົາຕົກມັນກໍບໍ່ໄຫຼ. ມັນກໍອອກສະເໝີກັນ. ອອກສະເໝີກັນງາມ. ເອີ ເອົາ ໂອ້ ແຕ່ວ່າມັນແຂງໄວເດີດິນນີ້. ເອີ ເພາະວ່າມັນເປັນດິນຊາຍ. ເຈົ້າ ອັນນ່າ ຄາດອັນນີ້ແລ້ວນີ້ ຂ້ອຍກໍລົງມືໂລດໄດ໋ນີ້ ພີ່ນ້ອງເອີຍ. ເພາະວ່າ ໜ້າຂ້ອຍບໍ່ໄດ້ປະໄວ້ເທື່ອ ແໜ້ນນະ. ມັນແໜ້ນແຫຼະ ມັນ ມັນແໜ້ນ ມັນບໍ່ ມັນເຂົ້າບໍ່ລົງແລ້ວ ມັນຊິກອງກັນໄວ້ຊື່ໄດ໋. ເອີ ເວລາຝົນຕົກມາກໍໂຫະຊື່ເນາະ. ໂຫະຊື່ບໍ່ງາມຫັ້ນນະ. ເອີ ນີ້ລົງໄປມັນຕິດໂລດໄດ໋ນີ້. ເອີ ຫວ່ານເຂົ້າລົງໄປມັນຕິດແລ້ວກໍ ປຶບ ເຮັດ ພີ່ນ້ອງເອີຍ. ໂອ້ ມັນກໍ ນີ້ ຫາກມັນຍັງໄວ້ກໍ ງາມເດ້. ເອີ ເຮັດຫຍັງ ເອີ ອັນນີ້ເພິ່ນກໍມີຊ່ອງອັນເຟສບຸກຂອງເພິ່ນຢູ່ເດ້ ພີ່ນ້ອງເອີຍນີ້ເນາະ. ຊື່ເຟສບຸກນີ້ໃດກໍ? ໃຜ? ຊື່ເຟສບຸກເຈົ້ານະ. ຊື່ເຟສນະ ຂອງເພັງສີນະ. ຂອງເພັງສີເພິ່ນວ່າ. ອີຫຍັງເກາະ ຊື່ນະ ຊື່ເຈົ້ານະ. ຫອມ ຫອມເພັງ ຫອມເພັງສີ. ຫອມເພັງສີ. ໂອ້ ພີ່ນ້ອງ ເອີ ເບິ່ງເຫັນຢູ່. ເອີ ເອົາ ເຂົ້າຕິດຕາມລາວ ເບິ່ງລາວນີ້ ລາວກໍລຳໄຮ່ລຳນາໃຫ້ເບິ່ງຢູ່ດອກ ພີ່ນ້ອງເອີຍ ຊ່ວງນີ້. ເຮັດເຈົ້າຢູ່ ໂອ້ ເຮັດຈິງວ່ະ. ເອີ ປຶບ ເຮັດ ໂອ້ ໝ່ອງນີ້ແຫຼະຊິບໍ່ອອກນີ້. ໂອ້ ມັນ ກໍມັນນີ້ ນົກກະຈາບຊິກິນກໍມັນນີ້. ທຳຕິດໂລດນີ້ນະ. ເອີ ບໍ່ໄດ້ໃຫ້ເພິ່ນບານເບິດ ພີ່ນ້ອງເອີຍ ເພາະວ່າເຂົ້າກະສອບດຽວເນາະ ຢ້ານມັນຫ່າງໂພດ. ມັນຖີ່ແດ່. ເອີ ມັນຊິຖີ່ໆແດ່ ມັນຈັ່ງ ອັນນັ້ນ ປູລົກຍັງເປັນຕາປວດ ປູລົກມັນຈັ່ງບໍ່ຫຍາບ. ກ້າງໝູກະແຄ່ນີ້. ອ້າວ ໂອເຄ ປາໂທ້ ແລ້ວບັດນີ້ມັນເບິດທົ່ງພຸ້ນເດ້ນີ້ ພີ່ນ້ອງເອີຍ ຊາແຕ່ເກົ່າ. ເອີ ນາບັດນາສາມໄຮ່ໜຶ່ງບາດນີ້. ລຳໜຶ່ງສີ່ສາມສີ່. ກະປີນີ້ດຳເອົາ ປີນີ້ ພີ່ນ້ອງເອີຍເນາະ ທົດສອບແບບສອງຮູບແບບ ຕົວໃດຊິໄດ້ເຂົ້າຫຼາຍກວ່າກັນ. ເນາະ ລອງເບິ່ງ. ຖ້າມັນຍັງຊ່ຳເກົ່າເພິ່ນຊິຫວ່ານເອົາເນາະ. ຄັນວ່າມັນຍັງໄດ້ຊ່ຳເກົ່າຢູ່ແຫຼະ ປີໜ້າຫວ່ານເອົາຄືເກົ່າ. ຖ້າວ່າດຳແລ້ວມັນໄດ້ຫຼາຍກວ່າແລ້ວຊິດຳເອົາ ພີ່ນ້ອງເອີຍ. ປີກາຍນີ້ກໍດຳນີ້ໄດ້ 30 ອັນວ່າຫວ່ານໄດ້ 30 ກວ່າສອບເນາະ. ປີນີ້ຈັກຊິໄດ້ສ່ຳໃດລະ ປີນີ້ເອົາລອງເບິ່ງ ໄດ້ 30 ກວ່າກະສອບ. ຫວ່ານຍາດອັນວ່າງົວຊາວບ້ານຊື່ໆ ປີກາຍນີ້ພີ່ນ້ອງເອີຍ. ໂອ້ ລອງເບິ່ງ ລອງເບິ່ງ ຢ້ານແຕ່ຫຍ້າແຫຼະ ຫຍ້ານີ້ຫຼາຍຂະໜາດ ຫຍ້ານີ້ພີ່ນ້ອງເອີຍ. ຫຼາຍມັນກໍ ຫາກິນໄວມັນກໍ ທັນຢູ່ເນາະ. ເພິ່ນເອີ້ນມອບ ມອບຕະກ້າພີ່ນ້ອງເອີຍເນາະ ເພິ່ນເອີ້ນເນາະ ຫຼືວ່າເຮັດໃຫ້ຕະກ້າພຽງ ຕະກ້າກ້ຽງ. ເອົາລຳກ້ວຍແຕ່ເກົ່າເນາະ. ມ່ວນໄດ້ແກ່. ອັນນີ້ມັນເບິດກ້ວຍແລ້ວ. ກ້ວຍບໍ່ມີ. ໄປເຮັດເອົາໄມ້ຫຍັງໄປແລ້ວບາດນີ້ ທັນສະໄໝໄວ້ແລ້ວ. ເອົາເຮັດແລ້ວ. ແກ່ມ່ວນໄດ້ກີ້. ກ້ວຍ ລຳກ້ວຍເນາະ ມັນພຽງກັນເນາະ ແກ່ກໍງ່າຍ ມັນກໍເຮັດໃຫ້ນາພຽງອີກພີ່ນ້ອງເອີຍ. ນີ້ ເອົາລອງເບິ່ງເນາະ ແຕ່ວ່າດິນແຂງສະໝັດໄວພີ່ນ້ອງເອີຍເນາະ. ຍ່າງນີ້ສຳຜັດໄດ້ເລີຍວ່າມັນແຂງໄວດິນນີ້. ໂທ້. ພໍດີເປັນອຸລົວ ຕົວທີ່ອອກງາມຢູ່ ວ່າມັນຜົນແລ້ວກໍມັນກ່ອນຊິໃຫ້ຫວ່ານໄວນີ້. ເພາະວ່າມັນຜົນນີ້ຄືຊິດົນເຕີບຢູ່ບາດນີ້ ຄືຊິໄດ້ຮັບອັນອາທິດພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າຍອມນົກກະຈາບເດ້ພີ່ນ້ອງ ນົກກະຈາບ ນົກກະຈິບຫຼາຍຂະໜາດເນາະ. ເອົາ ດຽວຊິພາພີ່ພານ້ອງຫວ່ານກ້າພີ່ນ້ອງເອີຍມື້ນີ້. ຫວ່ານນາໃຫຍ່ເພິ່ນປີນີ້ສາມສອບ. ຈ້າ ອອກຢູ່ບໍ່ເນາະ? ຈັກອອກບໍ່ຈັກ. ຫວ່ານໃຫ້ເພິ່ນນະ ຊິຂາຍຫຸ້ນໄວ້ຊື່ ເຂົາຫວ່ານໃຫ້ເພິ່ນ ຫວ່ານປົກໄວ້ປະໄວ້. ບໍ່ຂາດ ຫວ່ານຖິ້ມໄວ້ຊື່ ເພິ່ນມາເຮັດອີກຫວ່ານນີ້ ຈັກຊິໄດ້ໄດ້ເນາະເພິ່ນເນາະ ປີນີ້ເນາະ. ມາຄາດດຳໃຫ້ມັນຖົມອີກ. ຈະເຫັນມັນເຂົ້າຂຶ້ນມາບາດນີ້. ກີ້ໃສ່ນົກກິນໝົດເນາະ. ໂອ້ຍ ເພິ່ນຫວ່ານຜຶກລົງດິນນີ້ຊື່ເນາະ. ຄືວ່າຢ້ານຝົນຕົກ ຝົນຕົກ ຝົນຕົກ ພວກຫວ່ານກັນຢູ່ ເຂົາວ່າໄປໄດ້ບໍ່? ໂທ້ ມັນກ້າ ມັນບໍ່ໝົດເນາະ. ກ້າອອກງາມ ມັນເຮົາດຶງລົງໄປແຮງ ມັນຕິດ ຕິດ ຕິດ. ມັນຊຸ່ມ ໃສ່ນາບໍ່ໄດ້ປະແຫ້ງເທື່ອໃດ ຂາດແລ້ວແມ່ນໜ້ອຍລົງມາແລ້ວ. ຂາດໜ້ອຍເທົ່ານັ້ນ ອັນຕົວລົກມັນບໍ່ຍາກດອກ ອັນນັ້ນຄືເຂົາໃສ່ມັນ ດຶງ ໂອ້ ອອກແລ້ວພີ່ນ້ອງເອີຍ ອອກແລ້ວ ອອກແລ້ວ. ໃຫ້ຄົນເຂົາອັນນະ. ໂອ້ ນີ້ ຄືເຂົາໃສ່ນະ ແຕກມິດເດ້ພີ່ນ້ອງເອີຍ ແຊ່ຄືນດຽວ ພໍດີຊ່ຳນີ້ເນາະ. ພໍດີນີ້. ງາມຊ່ຳນີ້ນະ ຍາວຫຼາຍກໍ ພໍດີເປັນ ຄັນຍາວຫຼາຍບໍ່ໄດ້ເດ້ ມັນຫ່ຽວເນາະ. ລົງໄປແລ້ວມັນຂ້ອງກັນນະ ນ້ອງແໜ່ງກັນເນົ່າເດ້. ນີ້ພີ່ນ້ອງເອີຍ ຕົວນີ້ ເນາະ ເຂົ້າສາຍພັນ ເຂົ້າອັນ ເຂົ້າກາງເພິ່ນເອີ້ນເນາະ. ປະມານເດືອນ 11 ເດືອນ 10 ເດືອນ 11 ແມ່ນອອກຕົວນີ້ເນາະ. ເບິ່ງ ມາລອງເບິ່ງກ່ອນ. ໂທ້ ເດີ ຫວ່ານເຂົ້ານຳກັນພີ່ນ້ອງເອີຍ ປີ ໂອ້ ມັນບໍ່ຢາກລົງເລີຍເດ້ນີ້ ມັນແຫ້ງນະ. ຈັກທີ່ຈັກຫ່າງພໍບໍ່? ອໍ ໂທ້ ເຊື່ອສີມືເຂົາເນາະນະ ຫວ່ານກ້ານີ້ ບໍ່ຖີ່ກໍຫ່າງ. ເອົາ ອອກໝາກອອກຜົນທັນບ້ານທັນເມືອງເດີ ສັນວັນດີ. ຮຶບ. ເບິດໄປຄູ່ໜຶ່ງ. ໂອ້ ຮ້ອນພີ່ນ້ອງເອີຍ. ໂທ້. ເອົາເນາະ ໂອເຄ ພີ່ນ້ອງເອີຍ ຄລິບນີ້ກໍທາງບ່າວຈັນພາພີ່ພານ້ອງມາປູກເຂົ້າມື້ນີ້ພີ່ນ້ອງເອີຍເນາະ ຫວ່ານກ້າຢູ່ນາເນາະ ລຸ້ນກັນພີ່ນ້ອງເອີຍ ປີນີ້ກໍຊິໄດ້ໜ້ອຍຫຼາຍສ່ຳໃດເນາະ ສ່ຳໃດກໍເອົາພີ່ນ້ອງເອີຍ ເປັນປະເພນີເນາະ ພໍ່ແມ່ພາເຮັດມາ ເຂົ້າຄືຊີວິດຂອງພວກເຮົາວ່າຊັ້ນຊະເນາະ ກະບໍ່ແມ່ນວ່າເຮັດເປັນການຄ້າ ບໍ່ເຮັດເປັນສິນຄ້າພີ່ນ້ອງເອີຍເນາະ ເຮັດເພື່ອຢູ່ເພື່ອກິນເນາະ ເພື່ອບໍ່ໄດ້ຊື້ວ່າຊັ້ນຊະ ມີໄຮ່ມີນາເນາະ ໃນນາມີເຂົ້າ ໃນນ້ຳມີປາ ພີ່ນ້ອງເອີຍ. ດຽວເບິ່ງຊົມກັນໃໝ່ອີກຄລິບໜ້າດ້ວຍກັນເນາະ ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງສ່ຳນີ້ກ່ອນເດີ. ຂໍຫວ່ານກ້າກ່ອນພີ່ນ້ອງເອີຍເນາະ ຟັງເບິ່ງມື້ອື່ນ ບາງເທື່ອອາດຈະໄດ້ເດີນທາງເນາະ ວັນສຸກລົງມາອີກພີ່ນ້ອງເອີຍ ຂຶ້ນພຸ້ນຫ້າ ຢູ່ພີ້ສາມສີ່ເນາະ ແບ່ງເວລາສ່ວນໂຕ ແລ້ວກະເວລາການງານພີ່ນ້ອງເອີຍເນາະ ຄວບຄູ່ກັນໄປວ່າຊັ້ນຊະ. ເອົາ ສ່ວນທາງບ້ານຕະໂລະກະຈັດແຈງໃຫ້ຄົບແລ້ວພີ່ນ້ອງເອີຍ ລ່າສຸດນີ້ວ່າຈັນສັ່ງດິນບລັອກເນາະ ກັບໄມ້ 48 ອີກພີ່ນ້ອງເອີຍ ຟັງເບິ່ງວ່າຊ່າງເພິ່ນຊິຕ້ອງການອີ່ຫຍັງອີກຕື່ມ ກະ ຊິໄດ້ໂທໃຫ້ທາງຮ້ານຂົນສົ່ງເພິ່ນໄປສົ່ງໃຫ້ເນາະ. ມື້ວານນີ້ກໍເບິດລ້ານກວ່າກີບພີ່ນ້ອງເອີຍເນາະ ເບິດລ້ານເກົ້າປາຍ ເບິດລ້ານເກົ້າຫ້າສິບພັນບໍພີ່ນ້ອງເອີຍເນາະ ເປັນເງິນບາດກໍປະມານ 2,000 ກວ່າບາດເນາະ. ກະຊື້ອັນດິນບລັອກໄມ້ພີ່ນ້ອງເອີຍ ຊ່າງເພິ່ນວ່າມັນບໍ່ພໍວ່າຊັ້ນພີ່ນ້ອງເນາະ ເພາະວ່າມັນມີແນວເຮັດໄປເລື້ອຍໆເດ້. ທາງແມ່ເພິ່ນສັ່ງເຮັດຄອງນ້ຳນຳ ຄອງນ້ຳເພິ່ນເອົານຳມັນວ່າ 1,500 ພີ່ນ້ອງເອີຍ ທາງເພິ່ນກໍຖືວ່າຍ່ອມເຍົາຢູ່ເນາະ. ເພິ່ນກໍຂໍນຳອີກຄົນລະ 500 ຄົນລະ 500 ຄົນລະ 500 ບາດ ເພິ່ນວ່າພີ່ນ້ອງເອີຍເນາະ ຂໍນຳແມ່ເພິ່ນວ່າຊັ້ນພີ່ນ້ອງເອີຍ. ກະຕິດຕາມດ້ວຍກັນເນາະພີ່ນ້ອງເນາະ. ຄລິບນີ້ຂໍໂຕກ່ອນ ສະບາຍດີເດີເນາະ.